ໄປຊື້ມາ 6 ໂລຜູ້ປານີ້ ໃຫ້ໜຶ້ງ ແລ້ວກະໄວ້ຍໍຄົນມື້ອື່ນນີ້. ເຈົ້າຊິເຮັດແນວໃດນີ້? ຫິ້ວດູ ເຈົ້າຫິ້ວໄດ້ບໍ່? ຍັງຫິ້ວບໍ່ໄດ້ຊ້ຳເຈົ້ານະ. ໄດ້. ໂອ້ ຂາຍັງ ຫິ້ວໄດ້ເສີຍ. ນະ ກຳລັງຄົວໝາກພິກ. ຮະ? ກຳລັງຊິຄົວໝາກພິກ ຍັງໄຟເລີຍ. ກຳລັງຊິຄົວໝາກພິກ. ເຂົ້າຕົ້ມກໍຊິຊື້ ໄກ່ລະແກງ ໄກ່ລະແກງ ໄກ່ລະຂ້ອຍຊິແກງ. ໝາກຂ້ອຍຊື້ມາເດ້ ຂ້ອຍຊື້ມາແລ້ວເດ້ ໝາກໃຫ້ແກງ. ເອີ ກໍບໍ່ໄດ້ ໄກ່ລະຂ້ອຍຊິແກງໃສ່ໝາກອັນນັ້ນ ເຮັດແລ້ວ ອັນນີ້ລະຂ້ອຍຊິລາບ. ເອີ ເຮັດໂລດ ເຮັດໂລດ. ເອີ ແລ້ວຂ້ອຍກໍພັກແລ້ວນີ້ ພັກແລ້ວຂ້ອຍກໍຍັດໃສ່ຕູ້ເຢັນ ມື້ອື່ນຂ້ອຍກໍຮຸບໃສ່ຄຸກ ຄຸບຊາບໄປພຸ້ນເລີຍ ໄປຊຸບຢູ່ພຸ້ນເລີຍ. ມື້ອື່ນແບບໃດ ຕ້ອງລຸກຕັ້ງແຕ່ 4 ໂມງພຸ້ນແຫຼະ. ໂອ້ ກໍແຕ່ດຶກພຸ້ນແຫຼະ. 4 ໂມງບໍ່ໄດ້ ເຫັນບໍ່ ສາມ ມັນແຈ້ງໄວເນາະ 5 ໂມງມັນແຈ້ງຕາ ກໍຊິວ່າ ແຈ້ງແຕ່ 3 ໂມງ 3 ໂມງມັນລຸກ ໂອ້ ລຸກແລ້ວມັນເຈັບ. ພີ່ນ້ອງເອີຍ ເປີດພາບຂຶ້ນກໍໄດ້ ມາຮອດເຮືອນຫວ່າງລຸງໝໍຢູ່ແລ້ວເດ້ບັດນີ້ເນາະ. ເຮົາກໍໄດ້ເຂົ້າມາຫາເພິ່ນຍາມແລງອີກລອບໜຶ່ງ ພີ່ນ້ອງເອີຍ. ເຂົ້າມາກໍຈັກເຮັດຫຍັງ ເພິ່ນເຮັດຈັ່ງໃດຢູ່ ຄົນຄືຍັງບໍ່ໄດ້ເຫັນນັ້ນນີ້. ໂອ້ ສຳບາຍດີ ສະບາຍດີ. ປາດໂທ້ ໃສຜູ້ຊິເຮັດນະບັດນີ້? ຂຶ້ນໄປໄວ້ເອົາ ໄປບຸນນັ້ນຍາພໍ່ບ້ານ ໄປໄວ້ຍາພໍ່ ຍາພໍ່ຊິໂທນໄປໄວ້ແລ້ວ. ໄປຫຼວງພໍ່ໃນວັດໃກ້ໆນີ້ບໍ່? ແລ້ວແລ້ວ ຕົວນີ້ໄວ້ແລ້ວ ຕົວນັ້ນກໍແລ້ວແລ້ວ ຍັງແຕ່ຍາພໍ່. ໃຜເປັນຜູ້ໄປບາດນີ້? ລູກສາວແຫຼະໄປ. ແມ່ສາວອູນີ້? ເພິ່ນວ່າໃຫ້ໄປໄວ້ເອົາເດີ ວ່າໂທກັນ ເພິ່ນວ່າມາໄວ້ເອົາ. ເພິ່ນເອງນະ? ກໍໄປໄວ້ເອົາແລ້ວ. ເອີ ໂຕ ໄປແລ້ວ. ຊ່າງເປັນແທ້ບັດນີ້ເນາະ. ເອົ້າ ແລ້ວແຕ່ເພິ່ນວ່າ. ເບິ່ງແດ່ ປາຜັກມັນຍັງກໍຊື້ມາ 6 ໂລຜູ້ປານີ້ ໃຫ້ໜຶ້ງ ແລ້ວກໍໄວ້ຍໍຄົນມື້ອື່ນນີ້. ເຈົ້າຊິເຮັດແນວໃດນີ້? ຫິ້ວດູ ເຈົ້າຫິ້ວໄດ້ບໍ່? ຍັງຫິ້ວບໍ່ໄດ້ຊ້ຳເຈົ້ານະ. ໄດ້. ໂອ້ ຂາຍັງ ຫິ້ວໄດ້ເສີຍ. ນະ ກຳລັງຄົວໝາກພິກ. ຮະ? ກຳລັງຊິຄົວໝາກພິກ ຍັງໄຟເລີຍ. ກຳລັງຊິຄົວໝາກພິກ. ເຂົ້າຕົ້ມກໍຕົ້ມແລ້ວ. ອໍ ຕົ້ມແລ້ວ ເຂົ້າຕົ້ມກໍໄດ້ ແລ້ວຮຽບຮ້ອຍ. ເອົາ ແລ້ວໄກ່ເດ້ ຢູ່ໃສບາດນີ້? ໄກ່ນະຊິເຮັດເດ້ນີ້ ອັນນີ້ຍັງເຕັມຍ່າງຢູ່ຫັ້ນເນາະ. ເອີ ຈັກໜ້ອຍຢູ່. ໂອ້ ເຮົາຕ້ອງຫາຄົນໄດ້ແບບນີ້. ເອີ ຮັບປາກໄດ້ບໍ່? ເຈົ້າຮູ້ຈັກບໍ່ວິທີການນີ້ນະ? ໜຶ້ງອັນໃສ່ພາເຂົ້ານະ ແມ່ເຄີຍເຫັນຢູ່ບໍ່? ໜຶ້ງຜັກແບບໃສ່ປາກັບຜັກຫັ້ນນະ. ໜຶ້ງປາແລ້ວກໍຜັກໃສ່ກັບ ແລ້ວກໍເຮັດແຈ່ວໝາກພິກດິບ ອັນທີ່ວ່າເຂົານວດໃສ່ໝາກເລັ່ນນະ ແມ່ເຄີຍເຫັນບໍ່? ເຄີຍ ໄດ້ ເຄີຍເຮັດເນາະ. ແຊບໄດ໋ ເຮັດໃຫ້ຍາຄູເພິ່ນກິນເນາະ. ເອີ ໄດ້. ບໍ່ ອັນນີ້ກໍ ແຈ່ວໝາກພິກດິບໃສ່ກັບໝາກເລັ່ນ ເຮົາເຄີຍເຫັນນະ. ຄັນແລ້ວແຕ່ເຈົ້າແລ້ວເວົ້າພື້ນ ເວົ້າພື້ນຕາມເຄີຍເຫັນນະ. ໜຶ້ງຜັກນະ. ໂອ້ ຄັກເນາະ. 6 ໂລບໍ່ນີ້? ເອີ ໂອ້ຍ ໂຕເປັນ 10 ພຸ້ນນະບໍ່? ຮອດບໍ່? ເອີ ກໍຊິແມ່ນ ຫຼາຍເຕີບເດ້ເນາະ. ແລ້ວພໍອັນເພິ່ນວ່ານີ້ແຫຼະ ເພິ່ນມາບອກຂ້ອຍ ພາມໄປຂຶ້ນໄກ່ຂັນນະ ຜູ້ໜຶ່ງ 50 ພັນເດ້ ເພິ່ນເອົາ. ພາມໃນໃສ? ເອົາ ຜູ້ໃດໄກ່ຂັນ ເອີ້ນເຖົ້າແກ່ເດ້ ເຂົາວ່ານັ້ນເດ້ ຜູ້ໜຶ່ງ 50,000 ເພິ່ນແຈ້ງການມາແລ້ວ ເພິ່ນບອກແລ້ວ ເຈົ້າກໍປູກໂລລະ 50 ສາມຄົນເຈົ້າກໍເສຍ 150,000 ປັນຍາພໍອີ່ເດ້. ຂ້ອຍວ່າຊິເພິ່ນຫຼາຍຂັ້ນຕອນ ຂ້ອຍບໍ່ຈັກນີ້ວ່າ. ໂອ້ ເພິ່ນໄດ້ເວົ້າເອົາບໍ່? ກີ້ມັນບໍ່ມີເດ້ລະ. ຮະ? ຕະກີ້ເຂົາບໍ່ໄດ້ເຄີຍມີ ວັນນີ້ຫວາ. ຂ້ອຍນີ້ບໍ່ເປັນຜູ້ຜູກ? ເອີ ເຮົານີ້ແຫຼະຜູກ. ເຈົ້າຂອງເຮືອນນະ ເວົ້າງ່າຍໆຊະເນາະ. ເອີ ເຈົ້າຂອງເຮືອນຜູກໃຫ້ ເພິ່ນວ່າເພິ່ນມາສາມ ກໍເຈົ້າກໍໄດ້ຜູ້ລະ 50,000 50,000 ແຫຼະ. ເພິ່ນມາສອງ ເຈົ້າກໍຜູ້ 50,000 ກໍມີເສຍ 100,000 ເທົ່ານັ້ນແຫຼະ. ເອີ ແຕ່ກີ້ມັນບໍ່ເຄີຍມີ ມັນຫາກໍມີ. ແລ້ວເພິ່ນມາສາມບໍ່? ຈັ່ງວ່າ ຈັກເພິ່ນຊິມາຈັກຄົນ ບໍ່ຈັກ. ຜູ້ໜຶ່ງລະຖາມວ່າມາພີ້ ຄັນວ່າເຈົ້າຮູ້ເລື່ອງນະ. ຮະ? ເພິ່ນເວົ້າເອົາບໍ່ ດຽວນີ້ບໍ່ແມ່ນບໍ່ ແລ້ວແຕ່ເຮົານະ. ເພິ່ນເວົ້າໄດ້ກໍຜູ້ 50,000 ມີແຕ່ຜູ້ 50,000 ເບິດບ້ານອັນນີ້. ໄປຂຶ້ນເຮືອນນັ້ນກໍ 50,000 ໄປຂຶ້ນເຮືອນໃໝ່ຜູ້ນີ້ກໍ 50,000 ຄືກັນເບິດ. ບໍ່ແມ່ນເປັນເອົາແຕ່ລະເຮືອນເຮົາເດ້. ມັນຊິພໍບໍ່ໝາກພິກອັນນີ້ ຂົ້ວຊ່ຳນີ້? ອໍ ຊິເອົາກໍຄືເອົາ ຂ້ອຍເອົາລົງມາປິດ ຂ້ອຍຢ້ານແບ້ໄກ່ຕອດ. ຂ້ອຍຄືວ່າຊື້ມາບັກຫຼາຍໆ 6 ໂລ. ເອົ້າ ຊື້ມາໜຶ່ງເຮີ້ຍ ເຈົ້າຫິ້ວໄດ້ສະເພາະນີ້. ແມ່ຫິ້ວຊິບໍ່ໄດ້ເນາະແມ່. ຂ້ອຍຊິວ່າ ອັນນີ້ລະກໍກິນໄດ້ໄປຕ້ອງ. ໂອ້ ຄັນລາບມັນກໍເຫຼືອຫັ້ນແຫຼະ ວ່າມັນຫາກບໍ່ມີ ແລ້ວແຕ່ດອກຫັ້ນນະ. ເອົາຜັກຫອມຄືນ ມັນຫຼາຍຄົນວ່າບໍ່ຫຼາຍກໍຫຼາຍຕື່ມ. ໂອ້ ຜັກຫອມຂ້ອຍກໍອັນເອົາມາລະ ເປັນມັດບັກໃຫຍ່ເນາະ. ຄັນລາບກໍແລ້ວແຕ່. ໄກ່ລະແກງ ໄກ່ລະແກງ ໄກ່ລະຂ້ອຍຊິແກງ. ໝາກຂ້ອຍຊື້ມາເດ້ ຂ້ອຍຊື້ມາລະໄດ້ໝາກໃຫ້ແກງ. ກໍບໍ່ໄດ້ ໄກ່ລະຂ້ອຍຊິແກງໃສ່ໝາກອັນນັ້ນ ເຮັດລະ ອັນນີ້ລະຂ້ອຍຊິລາບ. ເຮັດໂລດ ເຮັດໂລດ. ແລ້ວຂ້ອຍກໍພັກແລ້ວນີ້ ພັກແລ້ວຂ້ອຍກໍຍັດໃສ່ຕູ້ເຢັນ ມື້ຂ້ອຍກໍຮຸບໃສ່ຄຸກ ຮຸບຊາໄປພຸ້ນແຫຼະ ໄປຊຸບຢູ່ພຸ້ນແຫຼະ. ມື້ອື່ນແບບໃດ ຕ້ອງລຸກຕັ້ງແຕ່ 4 ໂມງພຸ້ນແຫຼະ. ໂອ້ ກໍແຕ່ດຶກພຸ້ນແຫຼະ. 4 ໂມງບໍ່ໄດ້ ເຫັນບໍ່ 3 ມັນແຈ້ງໄວເນາະ 5 ໂມງມັນແຈ້ງຕາ ກໍຊິວ່າ ແຈ້ງແຕ່ 3 ໂມງ 3 ໂມງມັນລຸກໂລດ ລຸກແລ້ວມັນແຈ້ງໂລດໄດ໋. ໄປບໍ່ປູນເຂກບໍ່ບັກໃຫຍ່ ແຈ້ງຕາມາແລ້ວກະ ຂອງໃຜຂ້ອຍກໍມີແຕ່ໄຕ່ລົງເຮັດ. ເຮັດກິນອັນນີ້ ແລ້ວກໍເຮັດແລ້ວເຮົາກໍເອົາໄປພຸ້ນກໍໄດ້ເນາະ. ແມ່ນແລ້ວ ຂ້ອຍວ່າຊິເຮັດອັນນັ້ນແລ້ວ ປານະ ຂ້ອຍຊິ ຕົ້ມຫຍັງຊະນະຮະ? ຕົ້ມກໍຕົ້ມ ຂ້ອຍຊິພາກປາແລ້ວ. ອໍ ໄກ່ກໍຍັງເຕັມຍ່າງຢູ່ເນາະນີ້. ບໍ່ຍາກດອກ ອັນນີ້ຫັ້ນ ກະຈັດມາແລງ ເອົາເຮັດຄາວດຽວ ເອົາເຮັດຄາວດຽວ ອັນນີ້ຫັ້ນ ສະບາຍ. ອໍ ບໍ່ໃຫ້ຍາກນຳເນາະ. ພວກນີ້ກໍບໍ່ໃຫ້ຍາກນຳ ຖ້າຊິກິນ. ຮະ? ບໍ່ໃຫ້ອົດນຳ ມັນບໍ່ ຊົ່ວໂມງແລງເຂົາມາເຮັດ. ເຄື່ອງຂ້ອຍກໍຊື້ມາຄົບແລ້ວເດ້. ໄກ່ນີ້ກໍເຂົາກໍເຮັດແລ້ວ ມື້ແລງນີ້ເຮັດ ເອົາຟັກໆ ແລ້ວກໍໃສ່ຕູ້ເຢັນໄວ້ ບາດນີ້ 3 ໂມງເຂົາກໍແກງເລີຍ. ຂ້ອຍໄປຫາຍ່າໄດ້ເຄື່ອງຂອງ ຂ້ອຍຫາຄົບບໍ່ນີ້. ມັນເບິດແລ້ວນີ້. ໂອ້ ຊື້ເຄື່ອງເປັນເຮືອນນີ້ກໍວ່າຢອກໆ ບໍ່ແມ່ນທຳມະດາເນາະ. ໂດຍ ເບິດເງິນ 4 ລ້ານລະ. ມັນຫຼາຍອັນເນາະ. 20 ຄົນນະບໍ່ເບິດ. ຮະ? ແບບ 20 ຫວ່າງ 20 ນະ ເຫັນຮອດຢູ່ດອກ ຂ້ອຍຊິວ່າບໍ່ບອກຜູ້ນີ້ ຜູ້ນັ້ນ ໂອ້ ບໍ່ເວົ້າ. ຫຼວງພໍ່ນີ້ສາມອົງກໍແມ່ນ 300,000 ເນາະ. ແລ້ວພາມອີກຜູ້ລະ 50 ບໍ່? ຜູ້ລະ 50. ຈະສາມຄົນອີກ ສອງ ເອົາສອງ ບໍ່ເອົາສາມ ໃຜຊິເອົາສາມ ເວົ້າໄປ. ຜູ້ໜຶ່ງກໍພາລູກພາຫຼານ ຜູ້ໜຶ່ງເຮັດໄກ່ຂັນ ຖາມໄປໃສ ມາແຕ່ໃສ ເຂົາກໍບອກວ່າ ໂອ້ ມາແຕ່ເມືອງນັ້ນເມືອງນີ້ ມາຫຍັງ ມາຄ່ຳ ສະແດງວ່າເຈົ້າກໍຮູ້ຈັກເລື່ອງຢູ່ເນາະ. ລາວກໍເປັນອາຈານມາກ່ອນເນາະ. ຊິໄປເອົາກະໂທເກືອເດ້. ມາຄ່ຳມາຄູນໂນນເກີນ ຄັນມາຄ່ຳມາຄູນໂນນຄູນລະເຂົ້າມາ ແລ້ວກໍນອນ ແລ້ວຜູ້ນັ້ນໄກ່ຂັນກໍເກີດ ແລ້ວກໍປຸກໃສ່ລາວ. ເປັນໄດ້ຂ່າວແລ້ວບໍ່ ສາວແຕງອ່ອນນະ? ຍັງ ບໍ່ແລງພຸ້ນ. ຢ່າເຮັດໄດ້ບໍ່ຂ່າວສາວແຕງອ່ອນກັບແມ່ລາວນະ. ບໍ່ແລງພຸ້ນແຫຼະ ແລງໄປ ບໍ່ໄດ້ຫວ່າງນັ້ນນະ ແຕ່ຂ້ອຍຫາບໍ່ໄດ້ເຮືອນໃນກູພອງກູແພງ. ຫາແນ່ນະກູພອງ. ຫາແລ້ວອັນນັ້ນນະ ບັນໄດກັບພໍ່ບ້ານນັ້ນແຫຼະ ພໍ່ບ້ານເຂົານັ້ນສອງສາມຄົນ. ມີງານບໍ່ເຄີຍປະເຮືອນເຂົາຈັກເທື່ອດອກ. ຕ້ອງຜູ້ກະກຽມຕຽມຍໍເຂົ້າຍໍນ້ຳກໍຕ້ອງຕຽມໄວ້ໄດ໋. ມີແລ້ວ ມີແລ້ວ ມີແລ້ວເນາະ. ກໍຊິວ່ານີ້ ຄິດເຫັນຊາວໂອ່ງນ້ຳກໍບໍ່ຢູ່ແລ້ວ. ຢູ່ລະ ຊາວໝ້າຍກໍບໍ່ຢູ່ລະ ໄປລະ. ຖ້າບໍ່ມີຜູ້ຍໍເຂົ້າຍໍນ້ຳນີ້ຍາກໄດ໋. ໂອ້ຍ ເຂົ້ານ້ຳຊາມປາກໍຕ້ອງໝ່າໄວ້ໄດ໋ເນາະ. ເພື່ອໝ່າເບິດຊອບ ຂ້ອຍຊື້ມາ ໃຜຊິກິນເບິດເນາະ. ໂອ້ ໃຜຊິໝ່າເບິດຊອບ. ຂ້ອຍຊິໝ່າເບິດຊອບໄດ໋. ນີ້ກໍສາມໂຫດ ສອງໂຫດ ສາມໂຫດກໍພໍແລ້ວເຂົ້າ. ແລ້ວແຕ່ເອົາໄມ້ຂັງດິນໄວ້ເນາະນີ້. ບໍ່ໄດ້ເທຄານວ່າ ເທແລ້ວ ເທແລ້ວ ແລ້ວ ຂັງໄວ້ເຮັດຫຍັງຊະ? ອັນມຸງມາບໍ່ເອີຍ. ຄາໂຕງໍ ເຮັດແລ້ວກໍຄາໂຕງໍນີ້ຍັງໃຫ້ຫຍັງ. ບໍ່ມີເງິນແລ້ວກໍຢູ່ແລ້ວ ປີໜ້າພຸ້ນແຫຼະ ຂາຍມັນພຸ້ນແຫຼະ ຟັງເບິ່ງນີ້ເດ້ ແຕ່ມັນຊິຮອດຂັ້ນໃດແລ້ວ. ເຈົ້າລາບນີ້ ສົມມຸດວ່າໜຶ້ງຈັກສອງໂຕໃຫ້ຍາພໍ່ເນາະ. ໜຶ້ງກິນກັບຜັກນະ ເພິ່ນມັກກິນຢູ່ແລ້ວແບບນີ້ເນາະ. ແຈ່ວໝາກເລັ່ນ ແຈ່ວໝາກພິກດິບ ກັບໝາກເລັ່ນ ຫອຍໃສ່ ເຄີຍເຮັດຢູ່ດອກ ແບບນີ້ນະ. ແມ່ນ ເຈົ້າກໍເຄີຍເຮັດເນາະ ຢູ່ໄທເພິ່ນມັກເຮັດນະ. ເຮັດພາເຂົ້າໃຫ້ເພິ່ນ ມີໝາກໄມ້ໝາກຕອກ. ຮະ? ໝົກໃຫ້ພໍ່. ໂອ້ ແລ້ວແຕ່ເຈົ້າແລ້ວ ແຕ່ເຈົ້າວ່າເຮັດແນວໃດ ຄືຄັກກໍຄັກ ແລ້ວຂ້ອຍບໍ່ໄດ້ມີ ບົກກິນກັບຄະລຳ ບົກກັບຄະລຳ. ນັ້ນແຫຼະ ບໍ່ບົດວ່ານີ້ນະ. ບົກຜ່າເປັນຕອນເປັນຕອນ ເອົາຜ່າ ຜ່າ ຜ່າ ແລ້ວກໍເຮົາກໍ ໜຶ້ງ ກັບຄະລຳນີ້ເດ້ ໜຶ້ງກັບອັນນີ້ເດ້. ບໍ່ໄດ້ແມ່ນໝົກດອກ ໜຶ້ງເນາະ ຕຳແຈ່ວກິນກັບ. ຫຼວງພໍ່ນີ້ໂທຫາເພິ່ນແລ້ວເພິ່ນບໍ່ມາບໍ? ເພິ່ນໃຫ້ໄປບົນເອົາວ່າ ເຂົາໃຫ້ໄປບົນເອົາ ກໍແມ່ນແນ່ ໂທມັນກໍ ຢ້ານພໍ່ອອກເວົ້າຫັ້ນແຫຼ້ວ. ຮະ? ໂທຢ້ານພໍ່ອອກເວົ້າ ຈະໄປລະໄປ ຈະມາລະມາ ພໍ່ອອກບໍ່ຈັກ ມີແຕ່ໄປບົນເອົາ ໃຄແນ່ເຂົາຈັກ. ຊຸມນີ້ກໍສະບາຍແລ້ວນີ້ ເພິ່ນເນາະ ກໍຜູ້ສີທົນ ບອກແລ້ວ ຫຼວງພໍ່ສີທົນເນາະ. ບອກແລ້ວ ມີແຕ່ຍັງຜູ້ໄຫວຫັ້ນ. ຫຼວງພໍ່ສີທົນລາວ ເພິ່ນໄດ້ເງິນເປັນຮ້ອຍພຸ້ນເດ້. ໂອ້ ມາສ້າງວັດນະ. ເປັນຮ້ອຍຫຼຽນພຸ້ນເນາະ. ບໍ່ ເພິ່ນໄດ້ຮ້ອຍໜຶ່ງບໍ່? ໂອ້ ມື້ນັ້ນໄດ້ຮ້ອຍປາຍພຸ້ນແລ້ວເນາະ. ມາສ້າງວັດ ຍັງວ່າສ້າງວັດລວມເນາະ. ເພິ່ນບໍ່ໄດ້ມາຕົກເຮຍເສຍຫາຍໄປໃສ. ກໍສາທຸບຸນນຳຜູ້ບໍລິຈາກເນາະ. ໃຫ້ໄດ້ບຸນຫຼາຍໆ. ໂອ້ ບໍ່ເວົ້າເລີຍ. ໃຫ້ເພິ່ນໄດ້ບຸນໄດ້ກຸສົນນຳ. ໂອ້ຍ ໄດ້ສາວໂອ່ງນ້ຳບໍ່ຢູ່ເນາະ. ເອື້ອຍສາວໂອ່ງນ້ຳເດ້ຢູ່ໃສ? ໄປນຳພໍ່ ໄປນຳແມ່. ໂອ້ ມາມື້ແລງນີ້ເຂົາກໍຈະຫ້າຄົນ. ມາມື້ນີ້ມັນກໍໄປຫ້າຄົນ. ຂ້ອຍບອກຫາຜູ້ນັ້ນ ຜູ້ນັ້ນ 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 ຄົນສຳຄັນ. ເຂົາກໍໃຫ້ອັນນັ້ນ ໃຫ້ອ້າຍປື້ນເອົາມາຊ່ອຍເຮັດກິນນີ້. ມີແລ້ວ ມີແລ້ວ. ມີແລ້ວບໍ່? ມີແລ້ວ ມີແລ້ວ. ສອງສາມຄົນ. ຜູ້ອີກແຂວງຫັ້ນເດ້ ຜູ້ອີກແຂວງຫັ້ນເດ້. ຢ່າເຮັດໄດ໋ ພາກັນວ່າໃຫ້ມີແລ້ວ ມີແລ້ວ ບັດຮອດຍາມເຮັດແລ້ວບໍ່ມີນະ. ໄດ້ ໄດ້ ຜູ້ອີກແຂວງກໍສອງຄົນແລ້ວຫັ້ນ. ກັບເຮືອນນີ້ກໍຜູ້ໜຶ່ງເປັນສາມ. ກໍຖືວ່າຈົບ ກັບຄົນເຮືອນໄກນີ້ແຫຼະ ຊິບອກເຂົາເຮືອນໄກມາຊ່ອຍ ບອກເປັດ. ເປັນຫົວແມ່ນຫຍັງມັນໜຶ້ງໃສ່ຜັກເນາະ ກິນ. ໂອ້ ໃສ່ຜັກນັ້ນແຫຼະ ເອົາເຮັດດອກ. ໄກ່ຂວັນຫັ້ນກໍສອງໂຕຫັ້ນເນາະ. ຫຼືໂຕໜຶ່ງບໍ່? ຂ້ອຍຊິຈັບໃຫ້ອີກໂຕໜຶ່ງເດ້ໄກ່ນະ. ອໍ ໄກ່ຂ້ອຍນະ ຊິເຮັດໄກ່ຂວັນໃຫ້ມັນຄ້ຳຄູນບໍ່? ໂດຍ ໂດຍ ໂດຍ. ຂ້ອຍຊິຈັບໃຫ້ໂຕນີ້. ຮະ ເຮັດໄປ ຊ່ອຍກັນເນາະ. ໃຫ້ມັນແລ້ວເນາະ. ແມ່ນ. ຕໍ່ ດີ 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 ດີ. ດຽວນີ້ກໍຄ່ຳເຕີບແລ້ວເດ້ນີ້. ຄ່ຳຈັກໂມງແລ້ວ? 4 ໂມງປາຍ. ແມ່ນ ເກືອບ 5 ໂມງແລ້ວ ຍັງບໍ່ມີຜູ້ມາເຮັດຢູ່. ຂ້ອຍຕົກໃຈບ່ອນນີ້ແລ້ວ ຂ້ອຍຈັ່ງ ບໍ່ ມີ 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 ຟ້າວຊື້ປາມານີ້. ມີ ມີ ຂົ້ວຊ່ຳນີ້ນະ ບໍ່ພໍອັນ ໝາກພິກນະ. ໃສ່ລາບປາ ຫັ້ນຊິລາບນະ. ເຂົາຍັງຊິໃສ່ອີກ ເຂົາຍັງຊິລົງມາເຮັດເນາະ. ເຂົາມາເຂົາເຮັດດອກ. ມື້ແລງນີ້ເຂົາເຮັດດອກ. ມີແຕ່ມັນນ້ອຍບໍ່ໝົດເດ້ ມີແຕ່ບໍ່ມີແນວໃຫ້ເຂົາ ມີອາຫານກິນໄດ້ ບໍ່ແມ່ນເວົ້າເດ້. ຫຼາຍຄົນຢູ່ເນາະ. ມີແຕ່ບໍ່ມີແນວໃຫ້ເຂົາເຮັດ. ລາບ ລາບ ໂອ້ຍ ປາຄັນຮອດ 3 ໂລແລ້ວນີ້ເນາະ. ໂອ້ຍ ລາບປາ. ແຕ່ວ່າບໍ່ຂໍວ່າຊິຈັບໄກ່ມາໃຫ້ໂຕໜຶ່ງບໍ່ໄຫວ. ອັນຜູ້ນີ້ເດ້ຊະ ຜົວໃຜຊະຜູ້ນີ້? ຫຼານ ອັນນີ້ລູກ ນັ້ນແຫຼະ ລູກແມ່ໃບ ລູກໃບ. ຜູ້ນີ້ແຫຼະຜູ້ອ້າຍກົກໝູ່. ລູກໃຜກໍ? ລູກແມ່ນາງອົງນ້ຳຫັ້ນແຫຼະ. ອ້າຍສາວອົງນ້ຳບໍ່ກິນ? ຜູ້ນີ້ແຫຼະ ໂທຜູ້ດຽວ ອັນນີ້ແລ້ວ. ອໍ ມັນຫາກໍມາແຕ່ໃສ. ໜ້າຈະຄ່ອຍມື່ນຫູມື່ນຕາໄດ້ນຳອັນນີ້ ຫ້ອງນ້ຳຫ້ອງໃນກໍມັນນັ້ນແຫຼະ. ບັດນີ້ມັນໄປ ມັນເປັນໂລກເບົາຫວານ ມັນເບິ່ງເຮັດງານບໍ່ໄດ້ແລ້ວ ມັນມາ ໃໝ່ໆມາ ຄົນເອົາຊະ. ຊື້ລົດໃໝ່ໆມາຄົນລັກ ຊື້ບໍ່ໄດ້ຮອດເດືອນຂີ່ 80,000 ປາຍ ບໍ່ຄ່ອຍຊື້ ລົດເວັບໄທເຂົາເອົາ ແຕ່ກ້າເຂົາລັກລົດໄປກໍໂຊເລີຍ ປ່ອຍເລີຍ ທັບໄປດິ ໜັກຂ້ອຍກໍນອນອັນນີ້ ເຂົາກໍນອນຫັ້ນ ລົດກໍໃສ່ໂຊວ່າ ຈະເຮັດໄດ້. ທ່ານໝໍ ທ່ານໝໍໄດ້ເລາະບອກຄົນບໍ່ໄດ້ບໍ່ເຈົ້າ? ຂ້ອຍນະ ມັນຊ້າບໍ່? ບໍ່ໄດ້ບອກແລ້ວ ຊິໄປບອກແຕ່ລູກສາວຫັ້ນແຫຼະ ກັບພໍ່ເຖົ້າ ຍ່າງໄປ ຊິໄປບອກ ຂຶ້ນເຮືອນເດີບໍ່? ບອກເພິ່ນແດ່ ພໍ່ເຖົ້າຫັ້ນແຫຼະ ໄປຫັ້ນ ກໍວ່າໄປບອກເອີຍ ວ່າໄປບອກເອີຍເດີ ວ່າໄປບອກແມ່ເອກ ໄປບອກແມ່ຕອມ ປ້າເອີຍ ກູຊິຂຶ້ນເຮືອນໄດ໋ ເຂົາວ່າ ຢ່າເຂົາ ເຂົາມາແຕ່ດົນແລ້ວ ເຂົາມາແຕ່ດົນ ໃຫ້ມັນໄປ ໄປບອກເຂົາ. ເພິ່ນເຂົ້າດົງບໍ່? ຄືເຂົາໄປມາດົງຄູ່ມື້ຄູ່ມື້. ໄປປູກມັນຊ່ວງນີ້ເນາະ ຝົນຕົກ ບໍ່ຢາກມີຄົນຢູ່. ຄ່ຳມາໄລ່ລົດມາແລ້ວນີ້. ແມ່ນ. ແລ້ວເບິ່ງແຕ່ເວັນນີ້ຫາວ່າຜູ້ແກ່ບໍ່ເຫັນຄົນດອກ ຫັ້ນນະ ວັນນີ້ແຫຼະເຫັນລະເປົາ ມີໃຜ ມີແຕ່ຂ້ອຍໄດ້ບໍ່ໄດ້ໄປໃສ. ເຄື່ອງຂ້ອຍແກ່ມາເວັນນີ້ນະ ຢູ່ເຮືອນຫຼັງນັ້ນ. ເອີ ຢູ່ພຸ້ນເບິດ. ຢູ່ພຸ້ນເບິດ ບໍ່ໄດ້ເອົາຫຍັງມາ. ລັອກໄວ້ແລ້ວເນາະ. ລັອກໄວ້ເບິດ. ໂອ້ ລັອກໄວ້ ລັອກໄວ້ ຢ້ານມັນເສຍເນາະ. ຕື່ນມາເຊົ້າມາເຂົາໄປປູສາດປູຫຍັງທຳພິທີແລ້ວມື້ເຊົ້າ. ອັນຢູ່ອັງກິດກໍໃສ່ລົດໄຖໄປພຸ້ນແຫຼະ. ຖັງນ້ຳຖັງໃນກໍເອົາເຂົ້າໄປໄດນ້ຳຕຽມໄວ້ແລ້ວ ເທື່ອມີຜູ້ຢາກເຂົ້າຫ້ອງນ້ຳຫ້ອງໃນ. ເອີ ຢູ່ພຸ້ນແຫຼະ. ຂ້ອຍຊື້ມາແລ້ວເດ້ ຖັງນ້ຳກໍໄດ້ ກະບອກກະບວຍ. ຂ້ອຍຊິໄປຂໍນ້ຳນີ້ແຂວນຂໍແລ້ວມື້ອື່ນ ມັນຖອດແຫຼະ ຈະຄ່ອຍຖີບບໍ່ໄດ້. ໂອ້ ກໍຖອດແລ້ວ ຢ້ານຜ່ານຝົນຮຳເນາະ. ມັນ ກະບອກມັນຖອດ ລາວກໍຄິດວ່າບໍ່ມີຄົນໄປເດ້. ມັນວ່າມື້ແລງຂ້ອຍຊິໄປຂໍແມ່ເອີຍ ແມ່ເອີຍ ຕໍ່ນ້ຳໃຫ້ເດີ ແລ້ວຂ້ອຍຊິໃຫ້ມັນຕໍ່ນ້ຳໃຫ້ ແລ້ວລະຊິໄດ້ໃສ່ໃຫ້. ນັ້ນລະ ສຽບໄຟ ຜູ້ນີ້ກໍໃຫ້ບອກແລ້ວ ຢ່າ ແລ້ວມີແຕ່ໃຫ້ຫຼານໄປຫາ ສຸດແລ້ວແຕ່ໄປຫາກໍບໍ່ລົງບໍ່ຫຼາດປານໃດດອກ ເລັກນ້ອຍລະຢ່າ. ອ້າວ ກໍຢ່າ ມາບໍ່ທັນ ແບບວ່າເຂົາມາຫໍ່ເຂົ້າຕົ້ມມື້ນີ້ສີ່ຫ້າຄົນ. ໂອ້ ແມ່ນຕູ້ຊໍກໍມາຫໍ່ບໍ່? ມາ. ເອີ ເຮົາກໍໄປນຳເອົາລາວມາແລ້ວນີ້. ເຮັດກິນເຮັດຢູ່ຊ່ອຍກັນບໍ່? ເອີ ແລ້ວວ່າຂ້ອຍເບິ່ງຂ່າວກໍໄດ້ ຈະຄ່ອຍມາ ແລ້ວວ່າໂລດວ່າ ແລ້ວຂ້ອຍກໍເບິ່ງນຳລາວເລີຍ. ອໍ ໂດຍ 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 ໂຕເນາະ. ໄກ່ ຮະ? ໄກ່ເຂົາແກງເບິດວ່າ ແກງໃສ່ໝາກຂ້ອຍຊື້ມານະ. ຊ່ຳຊິກິນ. ໂຕນີ້ນະລາບ ຫົວມັນໜຶ້ງເນາະ. ເອີ ຫົວມັນໜຶ້ງ. ໂອ້ ໄປກິນກໍໄດ້ເດ້. ອ້າວ ຂຶ້ນເຮືອນຊິໃຜຊິເຮັດໃຫຍ່ຫຼວງແທ້. ບໍ່ແມ່ນອັນ ອັນນະ ບໍ່ຫຼາຍ ເຮົາຄົນຮັ່ງຄົນມີ. ເອີ ເຮົາບໍ່ມີເຮີ້ຍ ເຮັດພໍເປັນພິທີ ພໍແລ້ວຮີດແລ້ວຄອງເຮົານີ້ແລ້ວ. ເຮົາເຄີຍວ່ານັ້ນ ຂຶ້ນເຮືອນຫາເອື້ອຍຫານ້ອງຫາເຖົ້າຫາແກ່ສີ່ຫ້າຄົນຈັກຄົນ ຫາເຖົ້າຫາແກ່ເພິ່ນ. ແຕ່ວ່າຍາຄູນະເປັນຫຍັງຈັ່ງເອົາຮອດສາມຄົນ ເພາະວ່າມັນໄດ້ເວົ້າໄວ້ແລ້ວ ຕັ້ງແຕ່ເຮັດເຮືອນພຸ້ນນະ. ແມ່ນ ໄດ້ເວົ້າໄວ້ແລ້ວວ່າຊິໃຫ້ເພິ່ນມາ. ມາມື້ອື່ນນີ້ ຄັນເຮົາ ເພິ່ນມາປຶບແລ້ວກໍມີແຕ່ບຸນເພິ່ນຍ້າຍນາງທໍລະນີໃຫ້ ຊຸດຍັກຊຸດທອດ ແລ້ວກໍຈົບ ບໍ່ໄດ້ມີຫຍັງອື່ນ ບໍ່ແລ່ນດອກ. ຮະ? ມັນມີ ຄັນແມ່ນມີເຖນນະ ມັດໃສ່ເງິນໂລດ ໃຫ້ເຫັນໂລດ ມັດໃສ່ເຖນນະ ເຖນຄູ່ໜຶ່ງ ດອກໄມ້ຄູ່ໜຶ່ງ ກໍເບືອນແສນໜຶ່ງ. ເພິ່ນໄດ້ເງິນເນາະ ຍັງບໍ່ ແມ່ນ ຈົບ. ຮະ? ເງິນໄດ້ກິນນີ້ເນາະ ບາງເພິ່ນນະ ເພິ່ນເວົ້າຢູ່ວ່າບໍ່ ຂ້ອຍຊິເວົ້າຢູ່ເພິ່ນ ພຸ້ນແລ້ວ ເພິ່ນໄດ້ມາເຮັດປະຕູໂຂງ. ເອີ ເວົ້າເອີ ບໍ່ໄດ້ກໍຢ່າ ຜູ້ຈະ ເຫັນແລ້ວບໍ່ ຜູ້ຊິເວົ້າເດ້ ແມ່ຜູ້ໃຫ້ເອື້ອຍກ່ອນ ຜູ້ຈັກພັນໃຫ້ເອື້ອຍ 50 ເດ້ ຜູ້ແຂນໃຫ້ເອື້ອຍ ຢ່າບໍ່ຕ້ອງໄລ່ມາ ກໍຂະນ້ອຍເວົ້າ. ອັນນັ້ນ ເຈົ້າກະກຽມເດີ ສະ ອັນ ວິທີການເອົາເງິນໃຫ້ ໃສ່ຊອງໃຫ້ຫຼວງພໍ່ ຂ້ອຍຊິເອົາເງິນປະໄວ້ໃຫ້ເຈົ້າ ເທື່ອຂ້ອຍນານໄດ້ມາ. ເອີ ນັ້ນກໍໄດ້ ມີແຕ່ ແລ້ວ ແຕ່ວ່າຜູກແຂນພາມນະ ຂ້ອຍມາຈັ່ງຊິຜູກ. ເອີ ເຈົ້າຜູກເອງ. ແຕ່ວ່າອັນນີ້ຖ້າເຈົ້າຫາວິທີເຮັດວ່າບໍ່ໃຫ້ມັນແປນກະດໍນະ. ໄດ້ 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 ບໍ່ເປັນຫຍັງ ເນາະ. ເປັນບໍ່ເປັນກໍແບບນັ້ນບໍ່. ເພາະວ່າມັນບໍ່ຄືເນາະ. ເອີ ບໍ່ແມ່ນນະ ເອີ້ນວ່າມັນບໍ່ງາມຊື່ ໆ. ເອົາປານນັ້ນແຫຼະ ເຮົາກໍ ສາມຄົນກໍ 300,000 ເນາະ 300,000 ສາມອົງ. ເອີ ສາມອົງ. ເຮົາເຮັດບາງກໍຍັດແຕ່ທຽນນັ້ນແຫຼະ ກໍມີຂັນແລ້ວກໍໂຍໃສ່ເພິ່ນ ເພິ່ນກໍເອົາແຫຼະ. ເອີ ຂ້ອຍບໍ່ມີຂາກ້ອງ ເຈົ້າບັດຖືບໍ່ໄດ້ເນາະ. ຮະ? ກ້ອງຂ້ອຍນີ້ ຈັ່ງວ່າຖືແລ້ວ ຈັບເບິ່ງດູ ເຈົ້ານີ້ຈັບໄດ້ຢູ່ດອກ ລາວຈັບໄດ້ຢູ່ດອກ. ເອີ ສອງອັນ. ໂອ້ຍ ບໍ່ໄດ້ດອກ ຍັງບໍ່ໄດ້ ຍັງບໍ່ໄດ້ ເບິ່ງນີ້ກໍຍັງບໍ່ໄດ້ ມັນຈັບຍັງບໍ່ໄດ້ ຍັງ ເອີ ຫາກະຕິຂະໜາດນີ້ ຫາກະຕິ. ເບິ່ງເດີ ຖ້າຂ້ອຍບໍ່ມີມືກ້ອງ ບໍ່ມີອັນນັ້ນ ຂ້ອຍຊິນັບໃຫ້ 300,000 ເດີ ໄວ້ເຮັດນັ້ນນະ. ແສນໜຶ່ງ 200,000 300,000 300,000 ແລ້ວ. ເອົາ ຈັບມັດແຂນເຈົ້າແສນໜຶ່ງເລີຍນີ້. ສາທຸ ໃຫ້ຢູ່ດີມີແຮງເດີ ຄ້ຳໜ້າຄູນຫຼັງເດີ ຂຶ້ນລົດລົງເຮືອໄປເລີຍ ລົງໃຕ້ໄປ ບໍ່ໃຫ້ຄ້າມາ ບໍ່ໃຫ້ຂອງລ່ຳລວຍໄດ້. ໃຫ້ກຳລັງໃຈຄ່າອັນຊິເຮັດອັນພາຂວັນເດີແມ່ເດີ. ໃຫ້ເຈົ້າຕະຫຼອດປອດໄພ ໄປຄົບອາຫານ ວ່າຊັ້ນວ່າຊີ້ເດີ FC ທຸກທ່ານເອີຍ ເຮົາບໍ່ມີມືກ້ອງ ເພາະວ່າເຮົາເອົາມືຈັບເອົາຕອນນີ້ນະ ອັນຂາຕັ້ງກ້ອງເຮົາມັນຫັກແລ້ວ ພີ່ນ້ອງເອີຍ ຊິໄດ້ໃຫ້ທາງອັນແມ່ປ້າເພິ່ນເປັນຜູ້ແລ່ນວຽກເຮັດພາຂອງພາຂວັນເນາະ. ໂດຍ. ແຕ່ວ່າເຮັດກິນເຮັດຢູ່ນະ ທາງລູກຫຼານເນາະ ທາງລູກຫຼານ. ແມ່ນ ເຈົ້າລະແຕ່ງພາຂອງພາຂວັນ ຕຽມຜ້າຜູກຂໍ້ຜູກແຂນ ແລ້ວເບິດແລ້ວ ຮຽບຮ້ອຍແລ້ວນະເນາະ ຮຽບຮ້ອຍແລ້ວ. ເຂົ້າຕອກເຂົ້າຕົ້ມຫໍ່ແລ້ວ ແລ້ວຮຽບຮ້ອຍ ເຮົາໄດ້ໃຊ້ພາຂວັນນະ. ອັນນີ້ເດ້ ເຮັດຫຍັງອັນນີ້? ຊິລວກໄກ່ເດ້. ໂອ້ ຕົ້ມນ້ຳລວກໄກ່. ນີ້ເດ້ ເຂົ້າຕົ້ມກໍເຕັມໝໍ້ ໄວ້ໃສ່ພາຂວັນເນາະ. ໄວ້ໃສ່ພາຂວັນເລີຍນະ. ລູກຫຼານໃຜຈັກຄົນນ້ອຍແທ້ນີ້? ຮະ? ລູກແມ່ມັນຜູ້ໄປລະພູນີ້. ແມ່ເອີຍຊະອຸນີ້. ບໍ່ຕິດແມ່ອີ່ຫຼີນີ້ ແມ່ພັດ ໂອ້ຍ ບັກຕຸ້ຍໆເນາະ. ມັນເບິດທັງຫຍ້າທັງປຸບ ອ້າວ ມັນຜູ້ອີກ. ເອົາໂທລະສັບໄປດ້ວຍ ໃສ່ ເຮັດ ເຫັນບ່າວຈານອັນໃຫ້ ເພິ່ນ ໃສ່ຊອງໃຫ້ເພິ່ນເນາະ. ຄັນເອົາໄປ ເຫັນເປັນເງິນໂລດ ບັດມັນບໍ່ຄືປານໃດເດ້ ຍາຄູເນາະ. ໃສ່ຊອງໃຫ້ກໍໄດ້ ແປນແບບ ເຮັດແນວໃດກໍໄດ້ ໃຫ້ເຊື່ອງຈັກເຊື່ອງຈັກໜ້ອຍນະ ເນາະ. ມັນຈັ່ງຄື ແຕ່ວ່າຜູກແຂນພາມອື່ນມາ ຂ້ອຍຊິຜູກ ຜູ້ໜຶ່ງ 50 ເນາະ ເອົາສອງຄົນ. ໂດຍ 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 ໂດຍ. ພໍ ເພິ່ນຜູ້ພາຍຖົງພາຍໄທ ຜູ້ພາຍຖົງພາຂຶ້ນນັ້ນນະກະ 50 ບໍ່ແມ່ນນັ້ນໄດ໋ ໂຕນີ້ຍັງຊິວອີກນະ ໂຕເກືອອີກນະ. ໂອ້ຍ ຢ່າຈະຫາຫຼາຍໆ ມັນບໍ່ເວົ້າເປົ່າ ບໍ່ແລ້ວຊິວຢູ່ໃນນວນແລ້ວ ແນ່ກໍເອົາລາວໃຫ້ລາວ ເອົາຕາມຮີດຕາມຄອງ ເອົາພໍແລ້ວຮີດນະ ງ່າຍໆນະ ເວົ້າຫຼາຍມັນຍາວ ມັນ ຂຶ້ນແລ້ວກໍແລ້ວ ຄຳວ່າລາມໄປຫຼາຍແລ້ວ ມັນຊິວ່າ ແນ່ ຂ້າມຮອດເຮົາ ແບບວ່າ ມັນຍາວ ມີແຕ່ເຫັນໃຜກໍເວົ້າວ່າເຮັດພໍແລ້ວ ມັນແລ້ວລະຢາ ເພິ່ນໂຕກົກເສົາຂວັນໄດ້ ໂຕໂກໃຫ້ຍືນ ໂຕຊືນໃຫ້ໝັ້ນ ອາຍຸສັ້ນໃຫ້ເຈົ້າຍາວ ປູກ ສູ້ແຕ່ແຕ່ເຂົານະ ເອົາ ເຮົາບໍ່ຫາເງິນ ເຂົາກໍບໍ່ເຮັດເດ້ ມັນບໍ່ມີ ສາມກ້ອນ ຢູ່ແລ້ວແຕ່ເຂົາຊິຫາ ບໍ່ຫາ ຢາເກືອອີກ ຫາບ ຫາບຫຍັງ ຫາບເງິນຫາບຄຳ ແມ່ຄູນະໃຫ້ໄດ້ສາມອົງເນາະ ຕາມທີ່ເວົ້າກັນແລ້ວ. ມີແຕ່ວ່າແນວນັ້ນແລ້ວ ຂ້ອຍກະມັນຊິຄ່ຳ ທາງເມືອທາງມາໄດ໋ ມີແຕ່ມື້ເຊົ້ານັ້ນແຫຼະ ມື້ເຊົ້າພຸ້ນແລ້ວຂ້ອຍມາຫາອີກບາດນີ້ ມາຜູກແຂນ ກ່ອນທ້ອງໂປ່ງ ຮະ ກ່ອນທ້ອງໂປ່ງ ໃຜຊິຕື່ນຊ່ຳນັ້ນ 7 ໂມງພຸ້ນແລ້ວຂ້ອຍຕື່ນ 7 ໂມງເນາະ ແມ່ນໆ ຊອຍເຕີບແລ້ວ 7 ໂມງເນາະ 6 ໂມງ 7 ໂມງ ແມ່ນແຫຼະ ມັນກໍຫ່າງຈັງຫັ້ນແຕ່ 7 ໂມງ ບ້ານໄກຂ້ອຍພັດເນາະ ຊິໃຫ້ທັນພັນແລ້ວກໍບໍ່ເປັນ ຫັ້ນກໍຍັງແລ້ວນະ ຄັນຫຼັງ 11 ໂມງແລ້ວແມ່ນເລີກງາມຍາມດີເບິດນະ ເນາະ ແມ່ນແລ້ວວະ ແມ່ນແຫຼະ ໂອເຄເນາະ ໂດຍ ຈັ່ງໃດກໍຢູ່ດີມີແຮງສູ້ຕໍ່ໄປເດີລຸງໝໍເດີ ໄດ້ເຮືອນຂຶ້ນບາດນີ້ກໍຂໍໃຫ້ເຈົ້າຢູ່ດີມີແຮງ ໂດຍ ສຸຂະພາບເຂັ້ມແຂງ ໂດຍ ສູ້ຕໍ່ໄປ ໃຫ້ຢູ່ດີມີແຮງ ສຸດທ້າຍນີ້ກໍຂໍກ່າວຄຳວ່າ ຂອບບຸນຂອບໃຈທາງແມ່ໃຈດີເພິ່ນອີກຄັ້ງໜຶ່ງ ໃຫ້ຂອບຄຸນເພິ່ນທຸກຄລິບເລີຍນະ ໃຫ້ເພິ່ນຫັ້ນມີຄວາມສຸກ ໃຫ້ເພິ່ນຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ແມ່ໃຫຍ່ເອີຍ ໃຫ້ເພິ່ນນັ້ນ ໃຫ້ຢູ່ດີມີແຮງ ໃຫ້ເພິ່ນລ່ຳເພິ່ນລວຍ ແດງແຮງມາກ ບໍ່ໃຫ້ມີຫຍັງມາໃກ້ມາທັດເພິ່ນ ໃຫ້ເພິ່ນຢູ່ດີມີແຮງເດີ ຜູ້ທີ່ເຮັດເຮືອນໃຫ້ເຮົາເນາະ ໃຫ້ເພິ່ນຢູ່ດີມີ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນໝັ້ນຂວັນຍືນ ຜູ້ທີ່ສ້າງເຮືອນໃຫ້ວ່າຊັ້ນເຖາະເນາະ ເພິ່ນທີ່ສ້າງເຮືອນໃຫ້ ແລ້ວກໍ FC ຜູ້ທີ່ຄອຍເຊຍໃຫ້ກຳລັງໃຈ ກໍຂອບຄຸນເພິ່ນນະກວ່າ FC ກໍຄືກັນ ໃຫ້ມີຄວາມສຸກ ໃຫ້ຄວາມຈະເລີນ ໃຫ້ໄດ້ເປັນເຈົ້າເປັນນາຍ ກໍໃຫ້ປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ເບິດທຸກໝ່ອງທຸກບ່ອນນະ ໃຫ້ຢູ່ດີມີແຮງມັນ ເອົາ ຜູ້ທີ່ຕໍ່ວ່າດ່າເຮົາກໍຂອບຄຸນເພິ່ນອີກ ບາດນີ້ຜູ້ທີ່ດ່າກໍໃຫ້ເພິ່ນຫັ້ນມີຄວາມສຸກ ໃຫ້ລ່ຳລວຍ ໃຫ້ຖືກຫວຍລວຍບັກໃຫຍ່ເດີ ຄິດສິ່ງໃດໄດ້ສິ່ງນັ້ນເດີ ຄິດສິ່ງໃດໄດ້ສິ່ງນັ້ນ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນພັນເດີ ທ່ານເຈົ້ານາຍເດີ ໃຫ້ຢູ່ດີມີແຮງມັນນີ້ ບໍ່ຄຽດບໍ່ຮ້າຍດອກເນາະ ບໍ່ຄຽດບໍ່ຮ້າຍໃຜໃດ ແລ້ວແຕ່ຜູ້ຊິຄິດ ແລ້ວແຕ່ຜູ້ຊິຄິດ ແລ້ວແຕ່ຜູ້ຊິວ່າແນວໃດກໍສຸດແລ້ວແຕ່ ກໍບໍ່ໄດ້ຄຽດໄດ້ຮ້າຍໃຜ ຜູ້ຂ້ານີ້ກໍດີ ເຮົາກໍທຸກຍາກຈົນອີ່ຫຼີ ທຸກຍາກທຸກຈົນອີ່ຫຼີ ຄວາມຈິງ ເຮົາບໍ່ມີຫຍັງ ຢູ່ແຕ່ໂຕຄົນໂລນ ສ່ຳນັ້ນລະເນາະ ໂອ້ ເອົາ ໂອເຄ ພີ່ນ້ອງເອີຍ ຄລິບນີ້ກໍໄດ້ ຫັ້ນເດ້ ບ່າວບອດກໍຜົມເລີ່ມຍາວແລ້ວນີ້ ພີ່ນ້ອງເອີຍ ເນາະ. ຈັ່ງໃດກໍຂໍໃຫ້ FC ທຸກທ່ານ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ຈົ່ງຢູ່ດີມີແຮງ ມີແຕ່ຄວາມສຸກເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ທຸກທ່ານໄປໃສມາໃສກໍເດີນທາງປອດໄພ ສຸກກາຍສະບາຍໃຈເດີ. ຄລິບນີ້ ບາຍບາຍ ຈົບຄລິບແລ້ວເນາະ ຄລິບໜ້າຈັ່ງພົບພໍ້ກັນໃໝ່. ສະບາຍດີເດີ ບາຍບາຍ.